ອ້າຍຄຳຫຼ້າ ເຮັດໂລດໄດ້ ເຈົ້າຢາກໄດ້ແບບໃດຈັດການ. ດຽວທາງນ້ອງຊິ ອັນນີ້ຂຸດຊ່ອຍເດີ. ເນາະ ຕ້ອງອອກກຳລັງກາຍຍາມຄ່ຳວ່າຊັ້ນຊະ. ໂອ້ ລາວກໍປັບອັນນີ້ກໍດີເດ້ ເພິ່ນຢາກເວົ້າຢູ່ພີ່ນ້ອງ ແຕ່ວ່າລາວຢາກເຂີນໜ້ອຍໜຶ່ງ. ອອກກຳລັງກາຍຍາມຄ່ຳ ບໍ່ແມ່ນອອກກຳລັງກາຍເຜົາຜານແຄລໍຣີ. ຂຸດລະຂຸດແດ່ນະ ບ່າວຊິຊວນຂຶ້ນໃຫ້. ຄ່ອຍໄປເຮັດໄປກໍໄດ້ ມັນຄ່ຳມັນກໍບໍ່ມີແດດ ມັນກໍຊິສູ້ໄດ້ດົນຢູ່. ເພິ່ນເອີ້ນຫຍັງລະນີ້? ກວກ ຈົກ ຫຼືວ່າໝາກຈອບ. ນ້ອງເພິ່ນເອີ້ນກວກ ກວກ ກວກ ແລ້ວ ເອົ້າ ເຈົ້າຊິສັບນີ້ບໍ່? ເອົາລະ ເອົາ ນີ້ ເອົາ ສະບາຍດີປ້າລຸງແດ່. ໂອ້ຍ ໃສ່ເສື້ອງາມແທ້. ສະບາຍດີ. ໂດຍ ອາບນ້ຳ. ອໍ ອາບນ້ຳແລ້ວບໍ່? ໂອ້ຍ ອາບນ້ຳມາຂຸດດິນເນາະ. ເອົາ ຄ່ຳໆຈຶ່ງຂຸດອີກເດ້ ເອີຍ ເອົາ ຄ່ຳໆຈຶ່ງອາບອີກເນາະ ອາບກ່ອນນອນ. ອໍ ໂຕເນາະ ເຕົາອັນຕໍ່ນີ້ກໍຍັງບໍ່ທັນໄໝ້ເບິດຢູ່ເນາະ ອີກ 4-5 ມື້ມັນໄໝ້ຈັ່ງຊິເບິດພີ່ນ້ອງເນາະ. ເອົາ ຕໍ່ໄມ້ນີ້ເດ້ນີ້ ເຫັນບໍ່? ອີກຫຼາຍມື້ຢູ່ຈັ່ງຊິເບິດນີ້ນະ. ນີ້ນະ ເຮັດຫຍັງອັນນີ້? ຮະ? ສຽດຍິງໜູ. ໂອ້ໂຫ ຕີເຫຼັກເອົາເອງເລີຍພີ່ນ້ອງເນາະ. ເອົ້າ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍເນາະ. ມາຄ່ຳແດ່ມື້ນີ້ ຫາກະແປງລົດແລ້ວວ່າຊັ້ນຊະ ຫາກະສ້ອມແລ້ວເນາະ. ແມ່ນຈ້ະ ມັນກະບໍ່ໄດ້ເພນະ ກະນ້ຳມັນເຄື່ອງມັນຍ້ອຍອອກຫຼາຍຫັ້ນນະເນາະ. ເຮົາຊິປ່ຽນຖ່າຍນ້ຳມັນເຄື່ອງໃໝ່ ພັດຢ້ານໄດ້ໃຊ້ໄວອີກ ຢ້ານມັນເບິດໄວ ກໍເລີຍແກະອອກມາໃສ່ປາກິນໃໝ່ພີ່ນ້ອງເນາະ. ທາງຮ້ານຊ່າງເພິ່ນບໍ່ໄດ້ເຮັດໃຫ້ ເຮັດເອງ ນອນຈົນຮອດ 5 ໂມງ ຫາກໍໄດ້ກິນເຂົ້າເຊົ້າເມື່ອກີ້ເລີຍ. ຂ້ອຍບໍ່ໄດ້ກິນເລີຍເຂົ້າເຊົ້ານະ ກິນແຕ່ຕຳບັກຫຸ່ງ. ໂອ້ຍ ຄືບໍ່ກິນເຂົ້າກິນນ້ຳ? ທາງອ້າຍກໍຫາກໍໄດ້ກິນເຂົ້າເຊົ້າເມື່ອກີ້ນີ້ນະ. ຂ້ອຍບໍ່ໄດ້ກິນເລີຍ. ລົດຄວາມອ້ວນບໍ່ລະ? ລົດຄວາມອ້ວນບໍ່? ລົດຄວາມອ້ວນບໍ່? ລົດຫຸ່ນບໍ່? ບໍ່ມີເວລາກິນເນາະ. ເອົາ ໃສ່ເບິ່ງ ຂຸດຈົນດອນປຶ້ງໆ. ເອົາໃສ່ອັນຕິດກະຕຶ້ມເດ້ ມືນະບ່າວຍັງແຫຼຢູ່ເບາະ. ຖືກຫຍັງ? ນ້ຳມັນເຄື່ອງຖືກລີ້ນລົດເນາະ. ເອົາ ກ່ອນອື່ນນີ້ນະ ຖ້າວ່າເພິ່ນກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີອີກເທື່ອໜຶ່ງເນາະ. ໂຕ ເອົາສັບລະສັບ ເຈົ້າໄດ້ທ່ຽງໄດ້ບໍ່ທ່ຽງ ເຮັດເອົາໂລດໄດ໋. ເບິ່ງຊ່ອຍນ້ອງເພິ່ນກ່ອນພີ່ນ້ອງເນາະ. ນີ້ແຫຼະ ອອກກຳລັງກາຍຍາມຄ່ຳເມືອ ແລ້ວກໍອາບນ້ຳ ໂທຫາລູກສາວບາດນີ້. ມີອັນທີມງານມາແຈ້ງຂ່າວດີເພີ່ມຢູ່ບໍ່ມື້ນີ້? ບໍ່ ຍັງເນາະ. ເອົາ ຈະໄດ້ອັນສິ້ນຜ້າໜ້າແພ ອັນໃສ່ໄປໂຮງຮ່ຳໂຮງຮຽນນັ້ນລະ ໄດ້ລະບໍ່? ໂດຍ. ຮະ? ນ້າສາວໄປເອົາແລ້ວ. ຮະ? ສາວລາໄປເອົາແລ້ວ. ອໍ ສາວລາໄປເອົາແລ້ວ. ໂດຍ ກັບສາວ ໄດ້ຢູ່ບໍ່ເດ້ເນາະ? ໂດຍ. ເຈົ້າຢ່າຂາດຮຽນເດີຫຼ້າເດີ ອີກເດືອນສອງເດືອນກໍເພິ່ນກໍ ໂດຍ ເພິ່ນກໍພັກຮຽນແລ້ວ ໂອເຄບໍ່? ຢ່າຂາດຮຽນເດີ ອີກເດືອນສອງເດືອນເພິ່ນກໍພັກຮຽນແລ້ວ ກໍພັກຍາວໆບາດນີ້. ແຕ່ຂ້ອຍແກ້ເລກບໍ່ໄດ້ ຖ້າຂ້ອຍອ່ານໜ້ອຍໜຶ່ງຂ້ອຍອ່ານໄດ້. ອ່ານໜ້ອຍໜຶ່ງອ່ານໄດ້ ແກ້ເລກບໍ່ເປັນ. ຄະນິດນັ້ນແຫຼະສຳຄັນ. ຢູ່ໂຮງຮຽນນະບໍ່ມີໃຜເລີຍແກ້ເລກໄດ້ນະ. ມີແຕ່ຜູ້ໜຶ່ງແກ້ເລກໄດ້ ແຕງຈິງ. ນ້ອງແຕງຈິງເພິ່ນ ໄອ້ກົບ ເບິ່ນບໍ່ ຫົວໜ້າຫ້ອງເດ້ຜູ້ໜຶ່ງນັ້ນ. ໂອ້ ລະເປັນ ອ່ານກໍເປັນ ແກ້ເລກ ຢູ່ຫ້ອງໃດລະ? ຮະ? ບໍ່ຫາ ຜູ້ດຽວລາວອ່ານເປັນ. ໂອ້ ແກ້ເລກກໍເປັນ ເລກຫຍັງກໍເປັນໝົດ. ໂອ້ ນ້ອງລ້ຽງອ່ານໄດ້ແຕ່ແກ້ເລກບໍ່ໄດ້. ນີ້ຕົກຄະນິດສາດໜ້ອຍເນາະ ສຳຄັນເດ້ລະ ຄະນິດສາດນີ້ຄືໃຊ້ນຳຊີວິດປະຈຳວັນເລີຍພີ່ນ້ອງເນາະ. ນັ້ນ ແກ້ເລກໄດ້ໝາກ 3. ໂອ້ຍ ບັກ 3 ເນາະ ປ.5 ໄດ້ບັກ 3 ພີ່ນ້ອງເນາະ. ເອົາ ບໍ່ຕິເພິ່ນແລ້ວພີ່ນ້ອງ ທາງນີ້ເພິ່ນຮຽນກໍໄດ້ ເພາະວ່າທາງໃດ ທາງບ້ານເຮົາຄືກັນ ໃຜຄືກັນ ໄດ້ບັກ 3. ໂດຍ ຄ່າມິກກັບຄ່າປຶ້ມ ຕົວນັ້ນບັກສາມ ພີ່ນ້ອງເນາະ. ໂອ້ຍ ລຸ້ນອ້າຍຮຽນນີ້ ໂອ້ຍ ຫ້ອງ ປ.2 ອ້າຍອ່ານອອກຂຽນໄດ້ເປັນເບິດນະ. ກໍບໍ່ໄດ້ວ່າຕົວເອງເກັ່ງເດ້ ມັນຢູ່ສຳຄັນຢູ່ໃນການຟັງ ເຮົາຕ້ອງຟັງເພິ່ນອະທິບາຍເພິ່ນ ເຮົາຕ້ອງຟັງຄັກໆເດ້. ອ້າຍມາ ນີ້ ຖອດເສື້ອຊິເລີຍ ຄ່ອຍຖອດນຳນີ້ນະ. ບໍ່ເນາະ ຂໍໂທດຂໍອະໄພພີ່ນ້ອງເນາະ. ເອົາ ສະບາຍດີປ້າລຸງເພິ່ນແດ່. ເພິ່ນຊື່ຫຍັງນໍ ລືມເລີຍ. ຄຳຫຼ້າ ອ້າຍຄຳຫຼ້າ. ເຮັດໂລດອ້າຍ ເຈົ້າຢາກໄດ້ແບບໃດຈັດການ. ດຽວທາງນ້ອງຊິ ອັນນີ້ຂຸດຊ່ອຍເດີ. ຕ້ອງອອກກຳລັງກາຍຍາມຄ່ຳວ່າຊັ້ນຊະ. ໂອ້ ລາວກໍປັບອັນນີ້ກໍດີເດ້ ເພິ່ນຢາກເວົ້າຢູ່ພີ່ນ້ອງ ແຕ່ວ່າລາວຢາກເຂີນໜ້ອຍໜຶ່ງນະ. ເອົາ ຄ່ອຍເປັນຄ່ອຍໄປເນາະ. ເອົາ ແລ້ວກໍນີ້ແຫຼະ ຢາກແນະນຳເລື່ອງການຮຽນເດີນ້ອງຫຼ້າເດີ. ໂດຍ. ຢ່າງໜ້ອຍກໍໃຫ້ມັນໄດ້ຄະນິດສາດຊະເນາະ. ເອີ ຄະນິດສາດບໍ່ໄດ້ກໍໄດ້. ໄດ້ຢູ່ບໍ່? ບໍ່ ແຮງກະເຕັກ ແຮງກະເຕັກ. ໂດຍ ສູນກວ່າ ໃຫ້ອ່ານດີກວ່າ. ອໍ ອ່ານນີ້ອັນນັ້ນຢູ່ເນາະ. ໂດຍ ອ່ານນີ້ພໍໄດ້ຢູ່. ຫຼັກໆກໍຄະນິດສາດນີ້ແຫຼະ ໃຊ້ຊີວິດປະຈຳວັນ. ໄປຊື້ຢູ່ຮ້ານຄ້ານີ້ ຫ້ວຍ ຊື້ເຂົ້າຂອງຢູ່ທາງນີ້ນີ້ ບໍ່ໄດ້ວ່າດູຖູກເດີພີ່ນ້ອງເດີເນາະ. ຄຳວ່າຮ້ານນ້ອຍໆນີ້ ເຮົາໄດ້ຄິດເງິນເອງໃດ໋ ທອນເທົ່າໃດເນາະ ລາວວ່ານະ. ເຮົາກໍຄິດໃຫ້ເພິ່ນ. ຄະນິດສາດນີ້ບ່າວເຜິ້ງກໍບໍ່ໄດ້ເກັ່ງປານໃດ ກໍພໍໄດ້ຢູ່. ຮະ ອັນໃດລະ ມັນບໍ່ໄດ້ນະ. ອໍ ບໍ່ເຫັນນະບ່າວ. ໂອ້ ບໍ່ເປັນຫຍັງ ເອົານີ້ແຫຼະເນາະ ໄດ້ຢູ່. ໂອ້ ຮ້ອນເດ້ນີ້ເຮີ້ຍເນາະ. ສະບາຍໜຶ່ງນະ ເຮັດວຽກນີ້ ວ້າຍ ບໍ່ຢາກເວົ້າພີ່ນ້ອງເນາະ. ວ່າດິນຊິແຂງກໍບໍ່ໄດ້ແຂງປານໃດ ມີໝາກສ່ວນແຂງກວ່ານີ້ ຂຸດລຽນໝາກໄປຊີ້ນະ. ຄັກ ມັນກໍງາມອີກ ເປັນລະບຽບເລີຍແຫຼະ. ຈັ່ງຊີ້ກໍບໍ່ໄຫວນະນີ້ ຢຽບຈະບໍ່ລົງໃຫ້ບໍ່ໄຫວຄືກັນ. ຂ້ອຍລືມຊື່ລາວອີກແລ້ວ ອ້າຍຄຳຫຼ້າ ພີ່ນ້ອງເນາະ. ອ້າຍຄຳຫຼ້າ ແມ່ເຈົ້າເດ້ຊະ ຊື່ໃດກໍ? ລີ. ຮະ? ແມ່ລີ. ນ້ອງລີ. ນ້ອງລີ ຂໍໂທດ ຂໍອະໄພ ແມ່ລີເນາະ. ແມ່ລີ ອ້າຍຄຳຫຼ້າ ຊື່ພໍ່ກັບແມ່ນ້ອງເພິ່ນຈະຄ້ອງຈອງກັນໜ້ອຍໜຶ່ງເນາະ ຄຳລີ ຄຳຫຼ້າ ວ່າຊັ້ນຊະ. ແຕ່ມັນບໍ່ຫຍັງເຮີ້ຍ ປວກເນາະ. ນ້ຳກ່ອນ ໄປກິນນ້ຳກ່ອນ. ກິນ ກິນຫຼາຍ ກິນ ປັບໃຫ້ມັນງາມໆ ສະເໝີກັນ. ໄດ້ເຫື່ອຄັກອີ່ຫຼີນີ້. ໄອ້ວອນຄື ເຫື່ອໄຫຼຕິກໆເລີຍ. ມັກອ່ານຈົບລຸງປົມ. ອັນທີ່ວ່າເພິ່ນດຸດດິນນະພີ່ນ້ອງເນາະ ອັນນີ້ລົດຟອດນີ້ ຄົນລະຄັນກັນເນາະ ກໍຄືຍາມກາງເວັນນັ້ນ ຫຼືວ່າເຈົ້າຂອງລົດ ຫຼືວ່າເຖົ້າແກ່ ຫຼືວ່າເຈົ້າຂອງລົດນະ ເພິ່ນຊິໄປຮັບງານເນາະ ລາຄາສ່ຳນີ້ເພິ່ນບໍ່ເອົາ. ບັດຍາມຄ່ຳ ແມ່ນນະ ບັດຍາມຄ່ຳເມືອບັດນີ້ເນາະ ລູກພີ່ຂີ່ລົດເມືອກ່ອນ ລູກນ້ອງຮັບງານນອກ ຮັບເອງຊີ້ນະເນາະ. ກະຊິວ່າມັນບໍ່ຖືກ ມັນກະບໍ່ຖືກແຫຼະ ກະມັນກະດີສຳລັບເຮົາ ເຮົາກະລົດຕົ້ນທຶນລົງໄປອີກເນາະ. ແມ່ນ ລາວກະລອຍຫົວໜ້າຄືກັນ ລາວກະໄດ້ຊື່ຫຼາຍກະຮັກພີ່ນ້ອງເນາະ. ເອົາ ແຕ່ກະຊື່ໄວ້ກ່ອນລະກະດີເນາະ ຊື່ກິນບໍ່ໝົດ ຄົດກິນບໍ່ນານເພິ່ນວ່າເນາະ. ເອົາ ບໍ່ເປັນຫຍັງ ເພິ່ນກະຫາໃສ່ຄອບໃສ່ຄົວເພິ່ນຄືກັບເຮົາຫັ້ນລະພີ່ນ້ອງເອີຍ ຢູ່ແຕ່ວ່າເຮົາຊິດຳລົງຊີວິດແນວໃດ. ໄປ ຈັດການມາຄຳຫຼ້າເນາະ. ຕອນແລກກະບໍ່ກ້າເວົ້າກັບອ້າຍເພິ່ນເນາະ ຖ້າວ່າເຮົາໄດ້ເວົ້າແລ້ວກະ ເຮົາກະຊິຮູ້ຄວາມຮູ້ສຶກລາວ ແລ້ວກໍອາລົມແບບວ່າລາວເປັນຫຍັງລາວຄືບໍ່ເຮັດຫຍັງ ຊິເວົ້າຂໍໂທດຂໍອະໄພພີ່ນ້ອງ ຄືແບບ ລາວກໍເຮັດບໍ່ຖືກຫັ້ນນະ ລາວໜ້າຊິບໍ່ຄ່ອຍເຫັນແບບທີມງານເຂົ້າມາຈັ່ງຊີ້ ເຫັນຢູ່ແຕ່ລາວບໍ່ກ້າເຮັດ ຢ້ານມັນບໍ່ຖືກໃຈຄົນອື່ນຈັ່ງຊີ້ນະເນາະ. ໃນຄວາມຄິດຂອງບ່າວເຜິ້ງເອງ ຖ້າວ່າເຮົາບອກເພິ່ນ ເພິ່ນກໍເຮັດຢູ່ ເພິ່ນກໍເຮັດນັ້ນແຫຼະ ເວົ້າໃຫ້ ຄັນວ່າລາວຊິເຮັດເລີຍກໍຢ້ານບໍ່ຖືກໃຈ ປະມານນັ້ນຫັ້ນນະ. ອໍ ຄືແຂງ ສັບໄປບ່ອນໃດກໍບໍ່ລົງເວີຍ. ບ່ອນນີ້ມັນແຂງ ນີ້ແຫຼະຄຳຫຼາຍ ເອົາ ຢ່າເຂົ້າອີກແນ່ ໂອ້ ຂີ້ຝຸ່ນຖືກລາວ. ໂດຍ ອັນວ່າ ຄັນວ່າຍໍອັນນີ້ອອກນີ້ຄືຊິຄັກເລີຍ. ຂ້ອຍນີ້ແຫຼະ ນ້ອງຫຼ້າ ຂ້ອຍນີ້ແຫຼະເປັນລົດພອດ ບໍ່ເພິ່ງເປັນລົດພອດ. ກະເຕົ່າເນາະ ໂອ້ຍ ຮ້ອນຫຼາຍ ອອກກຳລັງກາຍຍາມຄ່ຳ ບໍ່ແມ່ນອອກກຳລັງກາຍ ເຜົາຜານຄາໂລຣີ. ເອົາລົງ FC ເພິ່ນກໍເລື່ອງເອົາກະຕູບອັນນີ້ອອກນີ້ ກໍຖ້າວ່າອອກເປັນໄປໄດ້ ຍໍອອກ ຕັດເສົາລຸ່ມນີ້ຍໍອອກໄປໄດ້ນີ້ ກໍແຮ່ງຊິກວ້າງ ແຮ່ງຊິງາມ ແຮ່ງຊິດີ. ຕັດໄດ້ ຕັດເຮືອນນີ້ນະ ແມ່ນແຫຼະ ຍ້າຍອອກໄວ້ໄດ໋ ຍ້າຍມັນຊິໄດ້ບໍ່? ຂຸດເຮັດຫຍັງບ່ອນເສົາເຮືອນນັ້ນ ໄດ້ ຍັງຊິບໍ່ໄດ້. ນີ້ເລື່ອງ ເອົາໃຜຂຸດນີ້ບໍ່? ປະຕູ ໃສ ປ້າມຶງນີ້ ປ້າຂຸດອັນນີ້ ເງິນເສົາເຮືອນຫັ້ນ ຂຸດເສົາເຮືອນລາວ. ເປັນຫຍັງລາວຂຸດເອງລາວ ພີ່ນ້ອງເນາະ. ລາວວ່າ ໝົດປວກກິນໄປເລີຍ ໄດ້ເຮືອນໃໝ່ກໍເລີຍຂຸດເລີຍເສົາເຮືອນຕົວເອງ. ຫຼຸດໄດ້ໝົດລະ. ມັນເຮືອນຍັງບໍ່ທັນແລ້ວ ລົມກ່ອນແລ້ວເຮືອນເຮົາຢູ່ອັນໃດ. ຂຸດລະຂຸດ ໂອ້ຍ ເຕົາລື ຮ້ອນເດີພີ່ນ້ອງເດີ ອົບເອົ້າຂະໜາດເລີຍ. ຖ້າວ່າມີລົມນີ້ກໍຄືຊິດີຢູ່ເນາະ. ປ້າລຸງເພິ່ນວ່າເລື່ອງຮຽນນີ້ບໍ່ປານໃດເນາະ ຖ້າວ່າເລື່ອງວຽກງານນີ້ສຸດຍອດ. ປ້າລຸງເພິ່ນວ່ານ້ອງໃຈດີນີ້ເນາະ ລາວເຮັດຫຍັງລາວກໍເຮັດຈິງຈັງເດ້. ເກັບໄປຢູ່ກັບຜູ້ຊາຍ. ຂຸດລະຂຸດແນວນະ ບ່າວຊິຊວນຂຶ້ນໃຫ້. ຄ່ອຍໄປເຮັດໄປກໍໄດ້ ມັນຄ່ຳມັນກໍບໍ່ມີແດດ ມັນກໍຊິສູ້ໄດ້ດົນຢູ່ພີ່ນ້ອງເນາະ. ຖ້າວ່າມັນແດດ ທາງອອກເພິ່ນສູ້ບໍ່ໄຫວກັນ ບໍ່ໄຫວ ໜ້າມືດເຂົາໂລດ ຖືກແດດ. ອຸ້ຍ ກ້າມແຂນເປັນມັດໆໂລດແລ້ວບາດ. ໃຊ່ລະ ໄດ້ບໍ່? ເອີຍ ບ່າວຊວນໃຫ້. ໂອ້ ສີດນ້ຳມັນເນາະ. ຫຶ? ຖ້າສີດນ້ຳເນາະ. ສີດນ້ຳບໍ່? ໂດຍ ເອົາສີດຕົວໃດ? ແມ່ນ ມີນ້ຳມາສີດກໍດີຄືກັນ. ບໍ່ສີດກໍຢ່າ ອີກມື້ອື່ນມື້ຮືນີ້ກໍຝົນຕົກເລີຍນີ້. ດິນແບບນີ້ນະດີພີ່ນ້ອງເນາະ ຂຸດຍາກຢູ່ ແຕ່ວ່າໜຽວ ຍອມຮັບວ່າຄັກ. ເບິ່ງບ່ອນນີ້ມັນໂນນ. ໃຊ່ລະ ນີ້ບ່ອນນີ້ ໂນນບໍ່ໂນນ ດຽວຈະສັບອອກໂລດ ດຽວອ້າຍຊວນໃຫ້. ມັນແຂງ. ໂອ້ ສຸດຍອດໂລດແລ້ວນີ້. ນ້າບ່າວເບິດແຮງຫຼາຍ ເບິດແຮງຄັກແລ້ວບາດນີ້. ປາດ ບໍ່ເພິ່ງຄືຊິເປັນລົມ. ກະເຕົ່າ ໃຊ່ ເຫັນບໍ່? ເອົ້າ ທາງບໍ່ເພິ່ງຂໍອະນຸຍາດພັກເບຣກກ່ອນ ພໍ່ພີ່ນ້ອງ ບໍ່ໄຫວ ບໍ່ໄຫວ ຫືດຂຶ້ນຄໍແລ້ວ ໃຫ້ນ້ອງເພິ່ນສັບໄວ້ກ່ອນ. ເອົາ ຄ່ອຍເຮັດໄປພີ່ນ້ອງເນາະ ບໍ່ຕ້ອງຟ້າວ ບໍ່ຕ້ອງຮີບປານໃດກໍໄດ້ ເພາະວ່າທາງຕີນເສົາເພິ່ນຍັງສັ່ງຢູ່ເນາະ ຍັງສັ່ງເຮັດຢູ່. ແຕ່ຂອງນ້ອງກອງມີນະມາແລ້ວພີ່ນ້ອງເນາະ ເກົ້າຕົ້ນ ທາງບໍ່ເພິ່ງຍັງບໍ່ໄດ້ອັບເດດໃຫ້ປ້າລຸງເພິ່ນເບິ່ງຢູ່ເນາະ. ໃສ ເສົາອັນທາງນ້ອງກອງມີມາແລ້ວພີ່ນ້ອງເນາະ. ດຽວມື້ນີ້ບອກ ດຽວຊິໃຫ້ນ້ອງໃຈດີພາໄປເບິ່ງກ່ອນເນາະ. ໂດຍ ຂຸດລະຂຸດ ຕົວເມື່ອຍກໍພັກກ່ອນເດີ. ໂອ້ຍ ເນາະ ສູ້ຊົນເອົາດີນີ້ເນາະ. ເອົາ ອັນ ແປະໄວ້ ແປະໄວ້ ແປະໄວ້. ແມ່ນຫຍັງ? ອ້າວ ຢຸດກ່ອນນັ້ນແຫຼະ. ແມ່ນບໍ່? ແປະໄວ້ບໍ່? ຕະເບີ ຕະເບີ ຕະເບີນີ້ຫຍັງເກາະ? ບໍ່ມີເນາະ. ລຸງຈັນພາເວົ້າພີ່ນ້ອງເນາະ. ຊິໃຫ້ນ້ອງພາຍ່າງໄປເບິ່ງເສົາປະ. ຂະໜາດໜ້າ ທາງໜ້າ 15 ບໍ່? ພີ້ ໄປທາງນີ້ພີ້ ຍ່າງເບິ່ງອັນນີ້ເລີຍ. ຫັ້ນແຫຼະພີ່ນ້ອງເນາະ. ເຫັນເດ້ ກະພຽງກັນຕະໝ່ອມເດ້ບາດນີ້. ແຕ່ວ່າເອົາມາໃສ່ອີກເດນີ້ ລຽງລົດນີ້ກະພໍດີຄັກເລີຍ. ນີ້ໃສ່ບ່ອນນີ້ເນາະ. ແມ່ນ ເອົາໃສ່ນີ້ເລີຍຫຼາຍເນາະ. ເອົາໃສ່ບ່ອນນີ້ລຽງລົດໄປເລີຍ. ຖົມມາໃຫ້ມັນສ່ຳກັນສ່ຳນີ້ແຫຼະ ຈັ່ງລຽງລົດໄປເລີຍບາດນີ້. ລົດໄດ້ລະ. ໂອ້ໂຫ ກະເຕົາລືເອີຍ ໄດ້ ໄປບາດນີ້ ຕາມຖະໜົນທາງ. ມື້ຄືນນີ້ຝັນດີຢູ່ບໍ່? ຮະ? ບໍ່ຮູ້ ບໍ່ໄດ້ຝັນຊ້ຳ. ອ້າວ ແລ້ວ ຝັນແຕ່ບໍ່ຮູ້ຝັນຫຍັງ ຈົນບໍ່ຈື່ຄວາມຝັນ. ໂທ້ ພີ່ນ້ອງເນາະ. ເບິ່ງ ເບິ່ງ ເບິ່ງ. ເອົາ ທາງນ້ອງກອງມີເພິ່ນຍັງບໍ່ທັນລ້າງ. ລະ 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 ອຶບ ອຶບ ຈັນແລ້ວ. ເອີຍ ຢ່າໄປຈວດເພິ່ນ ເພິ່ນຊິຕື່ນ. ສະບາຍດີເດີ. ໂດຍ ສະບາຍດີທ່ານອາຈານລາວ. ໂດຍ ວ່າຊິຍ່າງໄປອັບເດດໃຫ້ພໍ່ລຸງເພິ່ນເບິ່ງກ່ອນເນາະ ແຕ່ມາແຕ່ມື້ເວັນຍັງບໍ່ໄດ້ອັບເດດຢູ່. ໄປເບິ່ງແລ້ວແຫຼະ. ໂດຍ ໂດຍ ຮ້ອນ ໂດຍ ກະເຕົາລື ຫາກະມາແຕ່ແປງລົດແລ້ວມື້ກີ້ນີ້. ລົດເຕບໍ່? ໂດຍ ຊ່າງເພິ່ນບໍ່ເຮັດໃຫ້ ເຮັດເອງຂ້ອຍກໍໄດ້. ຂ້ອຍກຳລັງຊິເມືອພໍດີ. ບໍ່ ເອົາ ຈັກໜ້ອຍຈັ່ງເມືອພ້ອມກັນອາຈານເອີຍ. ໃຊ້ລົດເຈົ້າຈອດໄວ້ໃສ? ບໍ່ ບ່າວບຸນໄປລົງຄລິບຢູ່. ໂອ້ ບ່າວບຸນໄປລົງຄລິບຢູ່. ໄປຊະລະ ເຮົາມາເບິ່ງເສົານຳກັນກ່ອນເນາະ. ທາງອາຈານລາວມາອັບເດດເຮັດຫຍັງເນາະ. ພໍດີທາງບ່າວຕູນມື້ວານນີ້ເນາະ ກັບທາງບ່າວຍາວ ແລ້ວກໍທາງບ່າວເພິ່ງເຄີຍລະ ພາກັນເຂົ້າໄປສັ່ງເສົາໜ້າ 15 ອັນນີ້ກໍໜ້າ 15 ຄືກັນນີ້ເນາະ ພີ່ນ້ອງ. ຈະເປັນເສົາແບບ 4 ແມັດ ໜຶ່ງ ສອງ ສາມ 4 ແມັດ 5 ພຸ້ນຈັກນີ້. ອໍ ໂຕຕົ້ນງາມໆເນາະ. ຕົ້ນສອງນີ້ງາມ 12 ຕົ້ນພຸ້ນໃດ໋ ໃຜວ່າເກົ້າ 4 3 12 ຕົ້ນພໍດີພີ່ນ້ອງເນາະ. ເປັນໃດລະ ງາມບໍ່? ໂດຍ ງາມ ງາມເນາະ. ໂດຍ ເສົາໄມ້ເຈົ້ານັ້ນກໍງາມຄືກັນ ມັນຂຶ້ນຢູ່ທີ່ສີມືຊ່າງບາດນີ້ເນາະ. ຖ້າຟັງເບິ່ງຊ່າງຕື່ມອີກເນາະ ຍັງບໍ່ໄດ້ຕົກລົງປົງໃຈກັນ ເພາະວ່າເຮົາຕ້ອງຊື້ບ່າເສົາມາຊິກ່ອນເນາະ. ອາບນ້ຳກ່ອນເດີ. ຊື້ບ່າເສົາອີ່ຫຍັງ? ຮະ? ບ່າເສົາອີ່ຫຍັງ? ຕີນບໍ່? ແມ່ນ ຕີນເສົາ. ໂອ້ ເນາະ ນ້າບ່າວເວົ້ານັ້ນຂ້ອຍບໍ່ຮູ້. ເຈົ້າບໍ່ຮູ້? ນ້າບ່າວວ່າຕີນເສົາ ຂ້ອຍຮູ້. ເນາະ ກະຂ້ອຍຮຽນຮູ້ໄປເນາະລະເນາະ. ໂດຍ ຄັນເຮົາ ຕາມຈິງບ້ານເຮົານະເອີ້ນຕີນເສົາເນາະ. ເອີຍ ແມ່ນແຫຼະພີ່ນ້ອງ ຂໍໂທດຂໍອະໄພ. ທາງບ້ານເຮົາເອີ້ນຕີນເສົາເນາະ ຖ້າວ່າປ້າລຸງ FC ທາງຝັ່ງໄທເພິ່ນກະຊິຟັງດູ ມັນກະຊິແຮງ ຫຼືວ່າມັນຊິອັນນັ້ນເກີນໄປ. ພາສາເຮົານະ ພາສາເຈົ້າເອີ້ນວ່າແນວໃດ? ຕະໜູນບໍ່? ຕະໜູນ. ອາຍຶງຕະໜູນ. ຮະ? ອາຍຶງຕະໜູນ. ອາຍຶງຕະໜູນ. ເຈີ ຖ້າເຂົາເອີ້ນຕີນນີ້ນະ ອາຍຶງ ອາຍຶງ. ໂດຍ ອາຍຶງຕະໜູນ. ອາຍຶງຕະໜູນເລີຍເນາະ. ເອົາເນາະ ເອີ້ນບ່າເສົາ ຫຼືວ່າເສົາຕໍໝໍ້ເລີຍ. ເອົາມາເບິ່ງລຸ້ນເບິ່ງກັນ. 1 ຊົ່ວໂມງ. ຮະ? ເຂົາເອີ້ນຕີນເສົາແມ່ນບໍ່? ໂດຍ ພາສາເອີ້ນນະ ເສົານະ ສະໝອງ. ສະໝອງ. ໂດຍ ສະໝອງນີ້ຄືເສົາບໍ່ລະ? ເອົາ ສະໝອງ. ໂດຍເນາະ ຈັ່ງໃດກະຝາກນຳການຮຽນເດີຫຼ້າເດີ ໂອເຄບໍ່? ໂດຍ ຕອນນີ້ກະຫາເສື້ອຫາແພມາໃສ່ ແລ້ວກະໄປໂຮງຮ່ຳໂຮງຮຽນເນາະ. ອີກ 2 ເດືອນ ແຕ່ວ່ານີ້ການຮຽນເຈົ້າກະຊິພັກແຫຼະ. ໂດຍ ຮູ້ຢູ່ບໍ່? ຮູ້ ອີກເດືອນ 2 ເດືອນໜຶ່ງ ພີ່ນ້ອງເນາະ ເພິ່ນກະຊິປິດເທີມເນາະ ປິດເທີມຍາວຢູ່ໃດ໋ ທາງຝັ່ງລາວ. ເຂົ້າເສັງຢູ່ບ້ານດົງ. ເດືອນ 8 ເຂົ້າໄປເສັງ. ໂດຍ ເອົ້າ ປິດເດືອນນີ້ບັດບໍ່ໄດ້ຮຽນ ບໍ່ໄດ້ຄົ້ນຄວ້າຫຍັງ ບັດໄປ ບໍ່ໄດ້ຮຽນ ບໍ່ໄດ້ຫຍັງເລີຍ ບັດໄປເສັງເລີຍ ພີ່ນ້ອງເນາະ. ແບບວ່າຄືປ່ອຍໃຫ້ໄປແລ້ວກະຕ້ອງເອົາໃຈໃສ່ເອງໄດ໋ນີ້ເນາະ ຖ້າວ່າບໍ່ເອົາໃຈໃສ່ເອງຊິບໍ່ຈື່. ຫັນບໍ່ ນ້ອງອີໝອມນະ ຫ້ອງ ປ.5 ຄືກັນ ລາວບໍ່ຮູ້ ອ່ານກໍບໍ່ຮູ້ ໜ້ອຍໜຶ່ງກໍລາວບໍ່ຮູ້ ລາວອອກ. ງ່າຍກວ່າຂ້ອຍອີກ ຊ່ຳແຕ່ກິ່ງນະ. ເນີຍ ອົດເອົາ ເຈົ້າກໍໄດ້ ບໍ່ຮູ້ກໍຮຽນຢູ່ຫັ້ນ ຮຽນຈົນມັນຮູ້ເນາະ. ເຈົ້າອອກມາຕອນນີ້ເຈົ້າກໍຍັງຫາເງິນຊ່ອຍພໍ່ແມ່ຍັງໄດ້ບໍ່ຫຼາຍເນາະ. ບໍ່ແມ່ນວ່ານ້ອງເພິ່ນຫາບໍ່ໄດ້ ເພິ່ນຫາໄດ້ ແຕ່ກໍເຈົ້າຊິໄປເຮັດວຽກຂາຍເຄື່ອງຢູ່ນຳຮ້ານຫວຽດຢູ່ບ້ານດົງວ່າ ສົມມຸດ ແຕ່ເຂົ້າໄປນີ້ເພິ່ນຖາມວ່າ ເປັນໜັງສືບໍ່ ເລກເປັນບໍ່ຫັ້ນ ເຈົ້າກໍຊິເຂີນອາຍ ເຈົ້າກໍຊິບໍ່ກ້າເຮັດແລ້ວບາດນີ້. ທັງທີ່ວຽກມັນກໍບໍ່ໄດ້ໜັກ ມັນກໍງ່າຍໆນະ ແຄ່ເຮົາຢືນຄິດເງິນຢູ່ໜ້າຮ້ານ ແລ້ວກໍຈຳລາຄາໂທລະສັບ ແຄ່ນັ້ນນະ. ອັນນີ້ແຫຼະຄືສຳຄັນຫຼາຍ ມັນຊິຢູ່ທີ່ວ່າເຮົາໄດ້ປຽບແຮງແຫຼະ ຖ້າວ່າເຮົາເກັ່ງແບບເລື່ອງຄະນິດ ຫຼືວ່າການຮຽນຫັ້ນນະ ວ່າງ່າຍຊະ ເຮົາຊິໄດ້ປຽບຄົນອື່ນ. ໂດຍ ຄະນິດສາດຢູ່ໂຮງຮຽນນະບໍ່ມີໃຜເລີຍ ແກ້ໄດ້ ບໍ່ມີໃຜແກ້ໄດ້ເລີຍ. ໂດຍ ຕັ້ງໃຈເດີບັດນີ້ເດີ. ຜູ້ໜຶ່ງແກ້ໄດ້. ເລກບວກໄດ້ບໍ່? ໂອ້ຍ ລະບ່າວຢູ່ໜ້ອຍລະບ່າວ. ຮະ? ໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງເນາະ. ໂດຍ ເອົາ ມື້ນີ້ນະບ່າວຍັງຊິບໍ່ຖາມ ມື້ໜ້ານະບ່າວຊິມາຖາມ. ຕັ້ງໃຈແລ້ວເຈົ້າເນາະ. ເອົາ ຄ່ອຍເປັນຄ່ອຍໄປເນາະ. ຄ່ຳມືດແລ້ວພີ່ນ້ອງເນາະ ພຸ້ນທາງອາຈານລາວກັບບ່າວບຸນສາລະວັນກັບແລ້ວເນາະ ເຫຼືອແຕ່ທາງບ່າວເຜິ້ງ ພີ່ນ້ອງເຄີຍຫຼ້າ ພີ່ນ້ອງເນາະ ມາຫຼ້າຊ້າກວ່າໝູ່ເນາະ. ຂໍໂທດຂໍອະໄພນຳຫຼາຍໆ ແປງລົດພີ່ນ້ອງເນາະ. ນ້າບ່າວກິນເຂົ້າກ່ອນ. ນ້າບ່າວກິນມາແລ້ວເນາະ ກິນມາແຕ່ເຮືອນພຸ້ນແຫຼະເນາະ. ທາງບ່າວຍາວເພິ່ນຕົ້ມໄກ່ໃສ່ໃບມະຂາມ ບໍ່ແມ່ນພີ່ນ້ອງ ຕົ້ມໃບມະຂາມໃສ່ໄກ່. ແຊບໆ ພີ່ນ້ອງເນາະ. ເອົາ ຄັນຊັ້ນທາງນ້າບ່າວຊິກັບກ່ອນເດີຊັ້ນເດີ. ໂດຍ ເນາະ ເມືອຫາອາບນ້ຳອາບໃນກ່ອນພີ່ນ້ອງເນາະ ຮ້ອນ ເໝັນເຫື່ອເໝັນໄຄແລ້ວຕອນນີ້ເນາະ. ຢ່າລືມອາບນ້ຳເດີເຈົ້າກໍເດີ. ໂດຍ ໂອເຄບໍ່? ອາບຢູ່ບໍ່ນີ້ ຊິນອນນີ້? ອາບ ອາບເນາະ. ໂອ້ ລາວໄດ້ໃສ່ເສື້ອງາມແທ້ນີ້ເນາະ. ເອີຍ ລາວວ່າ ເອົາ ນ້າບ່າວແຊວຫຍອກຊື່ໆເດີເນາະ. ເອົາ ພົບກັນຄລິບໜ້າພີ່ນ້ອງເນາະ ເວົ້າກັນຫຼາຍ ແຍກກັນຫ່າງ. ສຳລັບຄລິບນີ້ທາງບ່າວເຜິ້ງ ນ້ອງໃຈດີ ຂໍຕົວລ່ຳລາແລ້ວເນາະ. ສະບາຍດີເຈົ້າ. ໂດຍ ສະບາຍດີເຈົ້າ. ໄປເນາະ ນ້າບ່າວກັບກ່ອນບັດນີ້ເດີ. ໂດຍ ຕັ້ງໃຈເອົາ ຮ່ຳຮຽນ ມື້ອື່ນນີ້ໄປລະວ່າໂຮງຮຽນ ໄປ ໂອເຄເນາະ. ໃຫ້ຂ້ອຍອ່ານບໍ່ເປັນ ຂ້ອຍກໍອ່ານ ອ່ານໄດ້ ອ່ານໄດ້. ໃຜໃຫ້ອ່ານມື້ນີ້? ຖ້າວ່າໃຫ້ອ່ານນີ້ ອ່ານໄດ້ຢູ່ແມ່ນບໍ່? ໄດ້ໜ້ອຍໜຶ່ງ. ໂອເຄເນາະ ດຽວມື້ໜ້າຊິມາລອງເບິ່ງນະ. ເຈົ້າຕຽມໂຕໂລດ ເຈົ້າອ່ານຖ້າໂລດ ເຈົ້າອ່ານຖ້ານ້າບ່າວໂລດວ່າ ນ້າບ່າວຊິໃຫ້ເຈົ້າອ່ານບົດໃດເດີ. ນ້າບ່າວຊິສຸ່ມມາໄດ້ບັດນີ້ເດີ. ເອົາ ພີ່ນ້ອງເນາະ ລໍຖ້າລຸ້ນເບິ່ງນຳກັນວ່ານ້ອງເພິ່ນຊິອ່ານໜ້ອຍໄດ້ຫຼາຍສ່ຳໃດເນາະ. ຜົນຂອງການຮຽນຂອງ ປ.5 ບ້ານເຮົາເນາະ ຊິສ່ຳໃດກະລຸ້ນເບິ່ງນຳກັນພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.